ໄປຫຼິ້ນນຳຊາວບ້ານ ຊາວບ້ານຢູ່ເຮືອນເຂົາບໍ່? ຂໍອະນຸຍາດເດີ. ນີ້ ເປັນຫຍັງອັນນັ້ນນະ? ອໍ ມາເຮັດກິນອີ່ຫຍັງນີ້ຊາວບ້ານ? ຮະ? ມັນຍັງດັງໄຟຕິ. ປາ ເຮັດກິນອີ່ຫຍັງແມ່? ອີ່ຫຍັງ ອີ່ຫຍັງ ເຂົາເອີ້ນອີ່ຫຍັງ? ຄົນດຽວ. ໂອ້ ໜໍ່ໄມ້ ແມ່ນບໍ່? ບໍ່ແມ່ນເນາະ. ໂອ້ ໝາກນ້ຳເຕົ້າ ກິນໄດ້ເນາະ ໄປຕົ້ມ. ນີ້ທຸກຄົນ ມາແຕ່ໄຮ່ບໍ່ລະ? ອໍ ນີ້ຊາວບ້ານ ສະບາຍດີເດີລະ. ສະບາຍດີ. ນ້ຳກິນເບິດແລ້ວ? ເບິດ. ໂອ້ ສັກເຂົ້າໄຮ່ບໍ່ມື້ນີ້ນະ? ແມ່ນ. ໂອ້ ແລ້ວແລ້ວບໍ່? ແມ່ນ. ນີ້ທຸກຄົນ ມື້ນີ້ມາຫຼິ້ນມາແອ່ນ ນ້ອງເພິ່ນມາແຕ່ສັກເຂົ້າໄຮ່ ອີ່ແມ່ເພິ່ນເຮັດກັບຂ້າວ ຕາຈາໂດຍ ຕາຈາລະເວ ຕາຈາລະເວ ເຮັດກັບຂ້າວ. ມາແຕ່ອັນນັ້ນພຸ້ນແຫຼະ ນີ້ມາແຕ່ສັກເຂົ້າໄຮ່ບໍ່? ແມ່ນ. ໂອ້ ໄຮ່ເອງບໍ່ ຫຼືວ່າໄຮ່ຄົນອື່ນ? ໄຮ່ເອງ. ໄຮ່ເອງເນາະ. ແລ້ວແລ້ວບໍ່ມື້ນີ້ນະ? ຍັງ. ແລ້ວ ບໍ່ໃສ່ວ່າຊິໄປຢູ່ຕະກີ້ນີ້ ບໍ່ຮູ້ຈັກຊິໄປນຳທາງໃດ. ໄກບໍ່? ໄກດອກ ໜ້ອຍໜຶ່ງ. ອໍ ໜ້ອຍໜຶ່ງ. ຫາກກວ່າທາງໄປເອົານ້ຳຢູ່ດອກ. ມື້ນັ້ນຊາວບ້ານວ່າດຽວນີ້ໜຶ່ງມາເອົານ້ຳ. ສ່ຳນັ້ນແຫຼະ. ອໍ ສ່ຳນັ້ນເນາະ. ແມ່ນ. ອໍ ເອົາ ທຸກຄົນ ມື້ນີ້ມາຫຼິ້ນມາແອ່ນຳນ້ອງຝ້າຍກັບອັນນັ້ນ ນ້ອງຫວານເດີທຸກຄົນເດີ. ສາວຝ້າຍບໍ່ໄດ້ໄປເຮັດງານແລ້ວບໍ່? ບໍ່. ໄປແລ້ວເນາະ. ໄປມື້ນັ້ນກໍມາແລ້ວ. ເອົາ ນີ້ກໍມາເຮັດວຽກຊ່ອຍພໍ່ແມ່ແລ້ວເນາະ. ຊ່ວງນີ້ກໍສັກເຂົ້າໄຮ່ ເສຍຫຍ້າແລ້ວລະບໍ່ສັກ? ເປັນສາຍໄຮ່ຍັງບໍ່ມີຫຍ້າເນາະ. ມີນາຢູ່ບໍ່? ມີ. ອໍ ມີບໍ່ຫຼາຍ. ມີບໍ່ຫຼາຍເນາະ ສ່ວນຫຼາຍກໍເຮັດໄຮ່. ເອົານ້ຳອີກອັນນີ້ນະ. ບໍ່ ກິນເຂົ້າກ່ອນ. ອໍ ກໍດຽວວ່າຈະໄປເອົານ້ຳອີກ. ປາດໂທ້ ກໍໄດ້ພໍນັ້ນແຫຼະ. ນີ້ນ້ອງເພິ່ນມາແຕ່ໄຮ່ ນ້ອງຕຽມກະຕຸກນ້ຳຈະໄປເອົານ້ຳໄດ໋. ຄັນບໍ່ໄປກໍບໍ່ມີນ້ຳກິນເນາະລະເນາະ. ແມ່ນ. ໂອ້ຍ ຍ່າງເອົາບໍ່ ຫຼືຖືລົດອັນນີ້ນະ? ຍັງບໍ່ມີລົດ. ໂອ້ ນີ້ເອົາລົດອ້າຍໄປ ເປັນບໍ່ຂັບ? ໄປບໍ່ ດຽວອ້າຍຂັບໃຫ້. ນ້ຳມັນຫຼາຍຢູ່ດອກ. ຂອງເພິ່ນຂະຫຍັນຂະຫຍັນທຸກຄົນເດ້. ມາແຕ່ສັກເຂົ້າໄຮ່. ຈັກມື້ແລ້ວສັກເຂົ້າໄຮ່ນະ? ບໍ່ສະບາຍຈັກມື້ແລ້ວ? ຫຼາຍມື້ແລ້ວ. ຫຼາຍມື້ແລ້ວ ຍັງບໍ່ແລ້ວເນາະ. ສາມຄົນບໍ່? ຜົວ. ຜົວ. ໂອ້ ຜົວກໍຄືກະເຕົາຖັງ. ປາດໂທ້ ຖືເບິດເລີຍເນາະ. ອັນນີ້ກໍແມ່ນເບິດແລ້ວນີ້ ຖົງນີ້. ປາດ ນີ້ ສີ່ຫ້າກະຕຸກນີ້ເດ້. ອ້າວ ບໍ່ເຫັນເສີຍ. ປາດໂທ້ ເຕັມເຫຼືອໄປແລ້ວອັນນີ້. ພຸ້ນແຫຼະ ມອງໄປເອົານ້ຳນີ້ກໍຈັກເທົ່າໃດກິໂລແລ້ວ. ບໍ່ໃສ່ໄປມື້ນັ້ນ ໂອ້ ບໍ່ແຫ້ງທຸກຄົນເອີຍ. ຄັນຜູ້ໃດບໍ່ດຸກໍບໍ່ໄດ້ນ້ຳກິນຍ້ອນເດ້ນີ້. ເປັນຫຼາຍບໍ່ໄດ້ກິນນ້ຳບາດານເນາະຊາວບ້ານ. ນີ້ທຸກຄົນ ວິຖີຊີວິດຊາວລາວເຂດນີ້ ສູ້ຊີວິດຂະໜາດເລີຍທຸກຄົນເອີຍ. ຍັງຕິບເຂົ້ານະ ໄປເບິດແລ້ວ. ໃສ່ວ່າ FC ຊື້ຕິບເຂົ້າໃຫ້ແລ້ວ. ນ້ຳມັນຮ້ອນນີ້ກິນບໍ່ໄດ້ແລ້ວເນາະ. ອໍ ໄປຕັກໃໝ່ ມັນຮ້ອນນີ້ກິນບໍ່ໄດ້ເນາະ. ບໍ່ມີຕູ້ເຢັນ ກໍມີຕູ້ເຢັນກໍໄຄແນ່. ຫຼັງຈາກໄປມາແຕ່ໄຮ່ແຕ່ສວນແລ້ວ ນ້ອງກໍພັກຜ່ອນກິນເຂົ້າແລ້ວກໍຊິໄປເອົານ້ຳອີກບັດນີ້ນະ. ໂອ້ຍ. ຊີວິດຂະໜາດ. ປາດໂທ້ ເອົາແບບນັ້ນເລີຍ. ໂອ້ຍ ເຕັມເລີຍ ປະມານຢູ່ 20 ກວ່າລະມັ້ງອັນນີ້. ກວ່າອີກ ຊາວ ກວ່າບໍ່? ໂອ້ຍ ເຕັມ ເຕັມກະໂຕຍລາວເລີຍ. ເຮັດແຈ່ວ ເຮັດແຈ່ວ. ໄດ້ອາຫານຫຍັງເນາະ? ຕົ້ມໄກ່ແລ້ວນີ້. ບໍ່ ບໍ່ມີໄກ່ ບໍ່ມີໄກ່ເນາະ. ຕ້ອງເພິ່ນຕຳແຈ່ວ. ຫິວເຂົ້າແລ້ວ ມາແຕ່ໄຮ່ເສີຍ. ບໍ່ໄດ້ກິນໝົດມື້ແລ້ວບໍ່ນີ້? ບໍ່ກິນແລ້ວ. ອໍ ກິນແລ້ວກໍມາເຮືອນບັດນີ້. ມາເຮືອນແລ້ວກໍກິນອີກ. ວ່າກິນເຂົ້າແລງແລ້ວບໍ່ນີ້? ບໍ່. ນີ້ທຸກຄົນ ນີ້ກໍຈະເປັນບ່ອນເຮັດກັບຂ້າວ ຫຼືວ່າເຮືອນຄົວຂອງນ້ອງແລ້ວ ຕິດກັບບ່ອນນອນເລີຍ. ສາວຝ້າຍເປັນຕົ້ມໄກ່ໄດ້ມື້ນີ້. ນີ້ເພິ່ນ ພາລະແມ່ຊາວບ້ານ ນີ້ເພິ່ນກິນເຂົ້ານີ້ບໍ່ປົດໝວກດອກ. ມີໃຊ້ແດດນະ ແດດມັນແຮງ ປົດບໍ່ໄດ້. ເອົ້າ ມີໃຊ້ແຕ່ເຊົ້ານີ້ຈັກບໍ່ໄດ້ກິນເຂົ້ານີ້. ຕອນເຊົ້າກິນແລ້ວ ເພິ່ນກິນຕອນເພນເນາະ. ໄປໄຮ່ກໍບໍ່ມີແນວກິນແລ້ວ ຈະມາກິນຢູ່ພີ້. ແນວກິນເພິ່ນກໍແຊບໆ ມື້ນີ້ຕົ້ມໝາກອຶ ລົດຊາດແຊບ. ເຫັນເຂົາເຈົ້າເອົາໄປແກງແຊບໄດ໋. ນີ້ເບິ່ງເດີຜູ້ບ່າວເດີ ແນວກິນຜູ້ສາວນະ. ຜູ້ໃດໃຈດີກໍຊື້ປານິນໃຫ້ນ້ອງເພິ່ນເດີ. ມາເດີ ມາກິນເຂົ້ານຳກັນ. ຊາວບ້ານບໍ່ເອີ້ນບໍ່ FC? ມາເດີ ມາກິນເຂົ້ານຳກັນ. ມື້ນີ້ກະອາຫານກະແຊບກະດໍເນາະ ຕົ້ມໄກ່. ເພິ່ນເຮັດວຽກຊ່ວງນີ້ ກຳລັງ ອັນນ່າ ປູກເຂົ້າ ປູກເຂົ້າໄຮ່ທຸກຄົນ ຫຼືວ່າສັກຫັ້ນແຫຼະ ແຕ່ວ່າເຂົາເຈົ້າຈະບໍ່ໄດ້ຢອດເນາະ ຈະເອົາສຽມສັກແລ້ວກະອັນນັ້ນເລີຍ. ບາງຄົນນີ້ ຜູ້ຊາຍນີ້ເປັນຄົນສັກ ຜູ້ຍິງເປັນຄົນຢອດເນາະ ແຕ່ວ່າປັດຈຸບັນປ່ຽນກັນແລ້ວ ສັກໃຜສັກມັນ. ແອມບໍ່? ແອມ ແອມຄື ແອມເນາະ. ນີ້ນະທຸກຄົນ ວິຖີຊີວິດບ້ານນອກບ້ານນາ ຫາໄດ້ກໍຄືໄດ້ກິນ. ຫຍັງຊາວບ້ານ? ຈາງ ຈາງ ມັນບໍ່ແຊບ ກໍວ່າ ເຈົ້າວ່າຈາງ ເຈົ້າວ່າມັນທ່ຽງ ກໍໃສ່ເກືອ ເພີ່ມເກືອໄປ ເຄັມ. ນີ້ເປັນບ່ອນເອົານ້ຳເດີທຸກຄົນເດີ ກວ່າຈະໄດ້ນ້ຳກິນ ໂອ້ ໝົດໝູ່ບ້ານກໍຈະມາໂຕ່ງເອົານ້ຳໃນນີ້ແຫຼະກິນ ເພາະວ່າອັນນີ້ຈະເປັນນ້ຳອອກບໍ່ໄດ້ ປ່ອຍເຂົາເຈົ້າຫຼາຍຂະໜາດ. ໂອ້ ເຕັມ ນ້ອງລົງເຂົ້າມາລ້ຽງຄວາຍ. ເອົາ ປາດໂທ້ ອັນນັ້ນບໍ່ແມ່ນຄວາຍຢຽບຫັກແລ້ວບໍ່ນັ້ນນະ? ໂອ້ ມັນຫຼຸດເນາະ ນີ້. ຜູ້ໃດຈະເປັນເຂີຍບ້ານອັນນີ້ ຄິດໃຫ້ດີເດີ ເບິ່ງນ້ຳກິນກໍຍາກກະເດາະ. ຜູ້ໃດຢາກເປັນເຂີຍບ້ານອັນນີ້ນະ ຕ້ອງຄິດໃຫ້ຄັກໄດ໋. ເບິ່ງ FC ເອີຍ ບັນຍາກາດຕອນແລງໆ ອັນນີ້ ໝູ່ບ້ານໃນຫຸບເຂົານະ ເຂົາເຈົ້າຈະມາເອົານ້ຳກິນຢູ່ໃນກາງທົ່ງນາ. ອັນນີ້ຈະເປັນບ່ອນເອົານ້ຳກິນທັງໝູ່ບ້ານເດີທຸກຄົນເດີ. ຄົນໝູ່ບ້ານນີ້ກໍມາເອົານ້ຳກິນຢູ່ນີ້ແຫຼະ. ເຕັມ ນີ້ສາວຫວານ ມີຫຼາຍສາວເລີຍ ສາວໝິງກໍມາ ສາວສຸກກໍມາ. ມາຕໍ່ຄິວກັນ ພຸ້ນ ຢູ່ພຸ້ນກໍມາອີກແລ້ວນະ. ຕໍ່ຄິວກັນຢູ່ນີ້ ປາດໂທ້ ຕໍ່ຄິວກັນເອົານ້ຳທຸກຄົນເອີຍ. ນ້ຳກິນກໍຍາກ ຫາຜົວກໍຍາກ. ຜູ້ໃດຢາກເປັນເຂີຍເຂດນີ້ ຄິດໃຫ້ດີເດີ ກວ່າຈະໄດ້ນ້ຳກິນ ບໍ່ມີນ້ຳກິນ. ຄັນວ່າ ຄັນເຮັດງານດອງນີ້ກໍລຳບາກແລ້ວ. ມາເບິ່ງນ້ອງໆເຂົາ ບັນຍາກາດຕອນແລງໆ ຕໍ່ຄິວກັນເອົານ້ຳທຸກຄົນ. ໝູ່ບ້ານນີ້ກໍຕິດກັບຫຸບເຂົາເລີຍ ບ່ອນເອົານ້ຳກິນກໍບ່ອນດຽວນີ້ແຫຼະ. ຈັກໜ້ອຍແຮງຫຼາຍ ອັນນີ້ກໍພຸ້ນ ຕໍ່ຄິວກັນບໍ່ໄດ້ເວົ້າເລີຍ. ມື້ນີ້ໄຄແນ່ບໍ່ໄດ້ແດດ ຄັນແດດນີ້ຄັກຂະໜາດໝ່ອງນີ້ນະ ແຈ້ງສະຫວ່າງເລີຍ. ຄືລ້າງຄັກແທ້ບັດນີ້ ຊິບໍ່ໄດ້ກິນຫີນ ອັນນັ້ນ ດິນຊາຍໃຊ່ບໍ່ບັດນີ້? ຢູ່ ຄວາຍເລັມຫຍ້າ ໂອ້ຍ ຄັກຂະໜາດບັນຍາກາດ. ແຕ່ເສຍດາຍບໍ່ມີນ້ຳກິນໄດ໋ບ້ານນີ້. ອັນດຽວກະປົນກວດກັນແລ້ວນີ້ ຜູ້ໜຶ່ງມາກວດຜູ້ໜຶ່ງແລ້ວຈັກໜ້ອຍນີ້. ແຕ່ລະຄົນຈະມີກວດໄດ໋ນີ້ ກວດເວລາຊື້ນ້ຳອັດລົມ ຫຼືວ່າກວດນ້ຳເປົ່ານີ້ແຫຼະ ກິນແລ້ວກະເກັບໄວ້ ແລ້ວກໍໄປໃສ່ຄືນອີກບັດນີ້. ພຸ້ນ ຕໍ່ຄິວກັນແຖວ. ຊິຈື່ກວດກັນຢູ່ບໍ່ນີ້? ຢ້ານຫຼົງກວດຕົວເອງຢູ່ນີ້ນະ. ຈະກວດຜູ້ໃດເປັນກວດຜູ້ໃດນີ້? ອໍ ຈື່ເນາະ. ທາງໜ້າທາງຫຼັງເຕັມໝົດເລີຍ ຄົນລະ 30 ກວດ. ນ້ຳກໍໄຫຼອອກຊ້າໆ. ອາລົມດີຂະໜາດ. ຫຍັງອັນນີ້ ກວດມີແຕ່ຂີ້ດິນນີ້ນະ. ລະວັງເດີ. ນີ້ຄືວິຖີຊີວິດ ການດຳລົງຊີວິດຊາວລາວໃນຫຸບເຂົາ ຫານ້ຳກິນຍາກໆ. ບໍ່ໄດ້ເອົານ້ຳເຊກິນບໍ່? ບໍ່ມີນ້ຳເຊ. ບໍ່ມີນ້ຳເຊເນາະ. ນ້ຳຫ້ວຍກໍແຫ້ງໝົດເລີຍເນາະ. ກວ່າຈະໄດ້ນ້ຳກິນນີ້ກໍຍ່າງໄປກໍເປັນກິໂລໄດ້ນີ້. ຜູ້ໃດບໍ່ມີລົດໄຖ ເອີຍ ບໍ່ມີລົດຈັກນີ້ກໍບໍ່ແຫ້ງໄດ້ນີ້. ປາດໂທ້ ຍັງຫຼັ່ງມາຢູ່ພຸ້ນ. ເບິ່ງຊາວບ້ານກໍຈະມາເອົານ້ຳທຸກຄົນນີ້. ອັນນີ້ບໍ່ແມ່ນ 8 ໂມງ 9 ໂມງພຸ້ນມັ້ງນີ້. 7 ໂມງແລງ 7 ໂມງແລງພຸ້ນ. ເຂົາເຈົ້າມາເອົານ້ຳ ເບິດໝູ່ບ້ານຈະມາເອົານ້ຳກິນໝ່ອງນີ້. ໂອ້ຍ. ສະຫຼຸບຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ໂອ້ ແລະບອກໃຫ້ເຮັດບັດຄິວ ເອົ້າ ບໍ່ເຮັດບັດຄິວ. ກູໄປ ລະກະເອົາແທ້ວັນໄປສົ່ງ ເອື້ອຍໄປສົ່ງທີ່ ແປເອົາເດີ ມັນເປັນພາສາບາງກອກໄດ໋ ພາສາທ້ອງຖິ່ນ ບໍ່ແມ່ນລາວເທິງດອກ ພາສາທ້ອງຖິ່ນນີ້. ຜູ້ໃດເຄີຍໄປເຮັດວຽກຢູ່ວຽງນັ້ນກະເວົ້າພາສາລາວກະເກັ່ງແດ່ ຖ້າຜູ້ໃດບໍ່ໄດ້ໄປເຮັດວຽກຢູ່ວຽງກະເວົ້າພາສາລາວກະບໍ່ເກັ່ງປານໃດແຫຼະ. ສາວຫວານກະບໍ່ຄ່ອຍເກັ່ງແຫຼະ. ຖ້າຜູ້ໃດຊິເກັ່ງໆແດ່ກະໄປເຮັດວຽກແຫຼະ ນັ່ງຢູ່ສະຫວັນພຸ້ນແຫຼະ. ໄດ້ຈັກຕຸກແລ້ວສາວມິງ? ໄດ້ສາມຕຸກແລ້ວເນາະ. ຈັກຕຸກເຈົ້ານະສາວມິງ? 10 ບໍ່? 10 ປາຍຕຸກເນາະ. ແມ່ນລູກໄຫ້ແລ້ວບໍ່ຢູ່ເຮືອນນະ? ບໍ່ໄດ້ຢາກໄປນຳບໍ່? ນອນ. ອໍ ຄັນຕື່ນກໍຢາກໄປນຳແຫຼະເນາະ. ນີ້ແຫຼະທຸກຄົນເອີຍ ການດຳລົງຊີວິດກວ່າຈະໄດ້ນ້ຳກິນກໍພໍແຮງແລ້ວລະ. ຫ່າງຈາກໝູ່ບ້ານອີ່ຫຼີເນາະ. ໄດ້ຈັກຕຸກແລ້ວ ສາວບິງ? ຊິເບິດແລ້ວບໍ່? ຊິແລ້ວແລ້ວ. ສາວຫວານເດ້ ສາວຫວານໄດ້ຈັກຕຸກແລ້ວເຈົ້ານະ? ໂບນລຳແລ້ວ. ນີ້ແຫຼະທຸກຄົນເອີຍ ເອົານີ້ ເອົາ ຂະໜາດນ້ຳກິນຍັງ ບໍ່ເນາະ. ສາວບິງຈົ່ມແລ້ວ ບັດນີ້ຈົ່ມແລ້ວ. ຫາຜົວບໍ່ໄດ້ ຫາຜົວແນວອື່ນດອກເນາະ. ບ້ານເຮົາບໍ່ມີນ້ຳກິນເນາະ. ແລະ ຕາມເສັ້ນທາງພຸ້ນແຫຼະ ຊື້ກິນເອົາ. ມາເອົາເດີ ຜູ້ບ່າວເດີ ບ້ານໃດກໍໄດ້ ຂໍພຽງ ຫາຜູ້ບ່າວຂາຍນ້ຳເດີ. ອໍ ຕາມຫາຜູ້ບ່າວຂາຍນ້ຳເດີ. ບ້ານເຮົາແຫຼະອຶດນ້ຳ. ໃຜຈະມີສົ່ງນ້ຳແດ່. ມາສົ່ງໄປໄດ້ບໍ່ບ້ານ? ໄດ້ຢູ່. ໄດ້ເນາະ ແຕ່ເຂົາບໍ່ມາຂາຍເນາະ. ທາງກໍສະບາຍຢູ່. ບໍ່ໄດ້ໄປ ຍາກແດ່ໜ້ອຍໜຶ່ງ. ຍາກແດ່ໜ້ອຍໜຶ່ງ ມັນບືນຂຶ້ນບໍ່ໄດ້ເດ້ ໃນຫ້ວຍສະຫຼອຍນະ ທາງໂຄ້ງເດ້ຫັ້ນ. ໃສ່ສອງຕຸກສາມຕຸກ. ໂອ້ຍ ບໍ່ຄຸ້ມແລ້ວ ເອົາມາຂາຍບໍ່ຄຸ້ມແລ້ວ ໃສ່ສອງສາມຕຸກ. ເອົາ ຮອດຫ້ວຍສະຫຼອຍກໍຢ່າ ຄົນລົງມາແລ້ວກໍຫ້າມຂຶ້ນອີກ. ປາ ເຂົາຂາຍແພງອີກ ບັດນີ້ຕຸກລະ 20 ອີກ ບັດນີ້ຕຸກໃຫຍ່ນະ ເຈົ້າຊິຊື້ບໍ່? ມີແລ້ວຄົນຊື້ເນາະ. ນີ້ແຫຼະ ຕຸກໃຫຍ່ເດ້ ຕຸກໜຶ່ງກໍໄດ້ໝົດມື້ຢູ່ນັ້ນເນາະ ຄົນນ້ອຍກໍຫຼາຍມື້. ນີ້ທຸກຄົນເອີຍ ເຂດນີ້ຍັງບໍ່ທັນໄດ້ດຳນາເດ້ທຸກຄົນເອີຍ ຍັງແບບແຫ້ງແລ້ງຢູ່ ຝົນບໍ່ຕົກເລີຍ ຈັກເປັນອີ່ຫຍັງປີນີ້. ປີກາຍນີ້ຊ່ຳນີ້ເຂົາເຈົ້າດຳນາແລ້ວໄດ໋ ບໍ່ໃສ່ໄປປີກາຍນີ້ນະ. ອັນນີ້ຍັງແຍ່ງກັນ ອັນນະ ເອົານ້ຳກິນຢູ່ປີນີ້. ພຸ້ນມາອີກແລ້ວ ປາດໂທ້ ມາເລື້ອຍໆເນາະ. ເດ້ ແມ່ເຖົ້າ ລາວມານຳ ເອົານ້ຳຄືກັນໄດ໋ ສະແດງວ່າໝົດໝູ່ບ້ານໄດ້ເລີຍ ເອົານ້ຳນີ້ນະ. ໃຊ່ວ່າມີສອງບ່ອນ ຄືພາກັນມາເອົານັ້ນ. ບ່ອນນັ້ນມັນບໍ່ອອກເລີຍ ນ້ຳມັນແຫ້ງ. ອໍ ມັນແຫ້ງເລີຍເນາະ. ຈະເຕະໄປແລ້ວເລີຍ ຈະເຕະ. ພຸ້ນ ໄປເອົາຢູ່ບ້ານອັນນັ້ນ ບ້ານສະບຶ. ບ້ານສະບຶ. ບ້ານສະບຶ ນ້ຳບໍ່ແຊບບໍ່? ເອົາ ທຸກຄົນເອີຍ ນີ້ບັນຍາກາດຍາມແລງໆເດີ ນີ້ໝູ່ບ້ານໃນພູເຂົາ ທຸກຄົນ ຕໍ່ຄິວກັນເອົານ້ຳ ນ້ຳກໍໄຫຼບໍ່ຄ່ອຍແຫ້ງດອກ ນ້ຳນີ້ຈະເປັນນ້ຳກິນເບິດໝູ່ບ້ານເດ້ນີ້ນະ. ບັດຍາມດຳນານີ້ເຂົາກໍຍ້າຍທໍ່ນີ້ໜີອີກແລ້ວນີ້. ຍ້າຍທໍ່. ໂອ້ ຍ້າຍໄປຍ້າຍມາເລີຍເນາະ ແຕ່ກໍໄຄຢູ່ດອກ ຍາມນີ້ເອົານ້ຳຝົນເອົາ ນ້ຳຝົນຕົກ ຕົກນ້ຳຝົນເອົາ ນ້ຳຝົນໄດ້ແຊບໄດ໋. ນີ້ຍ້າຍກັນເອົານ້ຳແລ້ວບັດນີ້ ໂອ້ ຫຼິ້ນໃສ່ຫຼາຍຢູ່ທຸກຄົນເລີຍ. ໄປທາງເລີເນາະ ນີ້ເນາະ ຊິເມືອເຮືອນຜົວບໍ່? ນີ້ສາວເນັ່ງນະ ນີ້ສາວເນັ່ງມາກັບສາວສຸກແລ້ວນີ້. ໃສ່ແລ້ວບໍ່ ໄດ້ບໍ່ລົດນະ? ບໍ່ໃສ່ເນາະ. ນີ້ເບາະລົດເພິ່ນກໍໃຫຍ່ໆໄດ໋ ລຸ້ນນີ້ ຈັກລຸ້ນໃດແລ້ວ. ໂອ້ 125. ນີ້ສາວມິງເດີ ນ້ອງເພິ່ນມາເອົານ້ຳຕອນແລງໆ. ຢ່າວ່າສາວສຸກຕຸກດຽວນະ ຕຸກດຽວນັ້ນບໍ່? ຈະບໍ່ມີຕຸກ. ໂອ້ ໄປຊື້ເອົານ້ຳແພັກໜຶ່ງ. ໂອ້ ຊິໄດ້ຈັກຊົ່ວໂມງຕຸກດຽວ? ກິນເຂົ້າດຽວກໍເບິດເນາະ. ມານຳຫຼັງໝູ່ບໍ່ໄດ້ເມືອໄວເນາະ. ອໍ ຫາກະຕັກ. ອັນນີ້ໄປນຳສາວມິງຊື່ໆ. ອໍ ຍົກໄດ້ບໍ່? ໂອ້ ບໍ່ວ່າຄົນມັກຫຼາຍ. ຂໍໂທດຂໍອະໄພຈູຍວງເດີເຈົ້າ. ມານຳຫຼັງບໍ່ໄດ້ເມືອກ່ອນເນາະ. ນະ ຫ້າມໃຫ້ພວກແຕ່ໜວຫ້າງວ່າຄົນລຳຄານ. ຈັກລາວເວົ້າພາສາ. ອຸ້ຍ ມາກັນອີກແລ້ວ. ເອົາ ຄົນເຕັມເລີຍ. ຈ້າ ລະວັງເດີ. ເອົາ ເຂົາເວົ້າມາ ເມຍເຂົາໄປ. ເອົາດີໆໄດ໋. ໄດ້ຈັກຕຸກແລ້ວເຈົ້ານະ? ຍັງບໍ່ໄດ້ຢູ່. ແມ່ ປາດໂທ້ ພຸ້ນ ອຸ້ມລູກນ້ອຍແລ້ວ ນັ້ນກໍຕາກແດດ. ໂອ້ຍ ທຸກຄົນເອີຍ ກວ່າຈະໄດ້ນ້ຳກິນຊິພໍແຮງ. ຫາຜົວກໍຍາກແລ້ວ ບັດນີ້ເອົາຫານ້ຳກິນກໍຍາກ. ເອົ້າ ຜູ້ໃດຢາກເປັນເຂີຍບ້ານອັນນີ້ນະ ຄິດຄັກໆໄດ໋. ອັນເມຍໄປຕັກນ້ຳດົນໆນີ້ ວ່າຈະເມຍນະໄປຢູ່ນຳຜູ້ບ່າວນີ້ ບໍ່ແມ່ນ ຕໍ່ຄິວເອົານ້ຳ. ໂອ້ຍ ໝູ່ບ້ານໃນພູເຂົາທຸກຄົນເອີຍ ຫານ້ຳກິນຍາກຄືກັນໄດ໋. ນ້ຳອອກບໍ່ກໍອອກບ່ອນດຽວນີ້ຊ້ຳ ບ່ອນອື່ນມັນກໍກິນບໍ່ແຊບຫັ້ນນະທຸກຄົນ. ບ່ອນອື່ນນະມີຢູ່ ແຕ່ມັນກິນບໍ່ແຊບ ບ່ອນນີ້ມັນກິນແຊບ.